ພະອາຈານມີນິທານເລື່ອງໜຶ່ງຈະເລົ່າໃຫ້ຟັງ. ໃນສະໄໝກ່ອນ ອອກຕົນຍາດໂຍມ ມີຝູງນົກຈິກນົກຈາບເນາະ. ນົກຈິກນົກຈາບນີ້ ໂອ້ຍ ອອກຕົນຍາດໂຍມເນາະ, ນົກຈິກນົກຈາບນີ້ມັນເຮັດຮັງອະລຸງຕຸງນັງຕາມຕົ້ນມອກຕົ້ນໄມ້ເນາະ. ນົກຈິກນົກຈາບນີ້ເພິ່ນກະເຮັດຮັງຕາມຕົ້ນມອກຕົ້ນໄມ້. ສະໄໝນີ້ກະຢາກຫາຍາກແລ້ວ ອອກຕົນຍາດໂຍມ, ນົກຈິກນົກຈາບນີ້ນະ. ເພາະວ່າຫຍັງ? ເພາະວ່າຄົນເນາະ ເອົາໄປກິນ. ກິນຢ່າງດຽວບໍ່ພໍໄດ໋ ອອກຕົນຍາດໂຍມ. ນົກຈິກນົກຈາບທີ່ມັນເຮັດຮັງອະລຸງຕຸງນັງຕາມຕົ້ນມອກຕົ້ນໄມ້ນະ, ສະໄໝນີ້ນະ ຄົນກິນມັນຢ່າງດຽວບໍ່ພໍ, ຮັງກະເອົາໄປເຮັດຫ້ອຍຕາມເຮືອນຕາມຊານອີກ ອະລຸງຕຸງນັງ. ໂອ້ ແນ່ ສະໄໝກ່ອນນີ້ນົກຈິກນົກຈາບກະຫຼາຍເນາະ. ກ່ອນຊິອອກຫາຢູ່ຫາກິນນີ້ນະ, ນົກຈິກນົກຈາບນີ້ກໍໄດ້ຟັງຄຳສອນຈາກຫົວໜ້າ ບອກວ່າໃຫ້ມີຄວາມສາມັກຄີເດີ. ຫົວໜ້າກໍສອນໃຫ້ມີຄວາມສາມັກຄີ, ຫົວໜ້າກໍສອນໃຫ້ຮູ້ຈັກເອົາຕົວລອດ. ຝູງນົກຈິກນົກຈາບນີ້ກໍມີຄວາມສາມັກຄີກັນ. ຫົວໜ້າບອກວ່າ ເອົາ ຖ້າເຮົາມີຄວາມສາມັກຄີນະ, ເວລາຖືກບ່ວງນາຍພານ, ເວລາຖືກດັກນາຍພານ, ກໍເຮົານີ້ພາກັນບິນເອົາຫ່ວງເອົາແຫນາຍພານໜີໃຫ້ລອດໃຫ້ໄດ້. ໃຫ້ຈື່ໃຫ້ຈຳເອົາໄວ້ເດີ, ໃຫ້ມີຄວາມສາມັກຄີ. ນົກຈິກນົກຈາບໄດ້ຟັງຢ່າງນັ້ນກໍ ໂອ້ ມີຄວາມສາມັກຄີກັນແລ້ວ. ເວລາຖືກແຫ, ເວລາຖືກບ່ວງ, ເວລາຖືກຕາຂ່າຍນາຍພານກໍພາກັນດຶງ, ພາກັນບິນ, ພາກັນເອົາກັນໜີຈົນໄດ້ຈາກບ່ວງນາຍພານ. ພໍມາຢູ່ຫຼາຍຟ້າຫຼາຍປີ, ຄວາມສາມັກຄີນີ້ກະເລີ່ມ ເຂົາເອີ້ນວ່າຈັ່ງໃດ? ເລີ່ມແຕກ, ເລີ່ມແຕກ, ເລີ່ມແບ່ງພັກແບ່ງພວກ, ເລີ່ມຕິສິນນິນທາ. ສາເຫດມັນເກີດຈາກຫຍັງ? ເກີດຈາກນົກຈິກຕົວໜຶ່ງນັ້ນນະ ໄປຢຽບໄດ້ຫົວນົກຈິກເນາະ, ເພາະວ່າບິນອອກຈາກຕາຂ່າຍເດ້, ກະຕີນນີ້ນະກະໄປຖືກຫົວຜູ້ໃຫຍ່ເນາະ. ກະໄປຖືກຫົວນົກຈິກນີ້ນະ ກະໄປຖືກຫົວນົກຈິກອີກຕົວ. ນົກຈິກຕົວນັ້ນຊຶ່ງເປັນນົກຈິກທີ່ມີອາຍຸ, ເປັນນົກຈິກເຖົ້າທີ່ມີມິດສາທິດຖິ ທີ່ເຂົາເອີ້ນວ່າຈັ່ງໃດ? ທີ່ຖືຕົວ. ນົກຈິກທີ່ເປັນຜູ້ນ້ອຍກໍວ່າ ໂອ້ຍ ຂໍໂທດເດີພໍ່ໃຫຍ່ ນະ ຊັ້ນຊະ, ຂໍໂທດເດີ ຂ້ອຍຢຽບໄດ້ຫົວເຈົ້າ. ນົກຈິກໂຕນັ້ນກໍເລີຍ ໂອ້ຍ ຂ້ອຍບໍ່ຍອມ ວ່າຊັ້ນ, ຂ້ອຍບໍ່ຍອມໃດ໋, ເຮັດຈັ່ງໃດກໍຂ້ອຍບໍ່ຍອມ. ເຈົ້າບໍ່ຮູ້ບໍວ່າຂ້ອຍເປັນຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່? ເປັນຫຍັງເຈົ້າຄືບໍ່ເຄົາລົບນັບຖືຂ້ອຍ? ບໍ່ແມ່ນຂ້ອຍພັນພາດໄປ, ຂ້ອຍຂໍໂທດ, ຂ້ອຍຂໍອະໄພ. ນົກຈິກຜູ້ນ້ອຍກໍວ່າຈັ່ງຊີ້. ນົກຈິກຜູ້ໃຫຍ່ກໍວ່າ ໂອ້ຍ ຈັ່ງໃດກໍບໍ່ໄດ້ ບໍ່ໄດ້ ວ່າຊັ້ນ. ເຈົ້ານີ້ເປັນຜູ້ຫຼັກຜູ້ນ້ອຍ ຄືບໍ່ເຄົາຜູ້ລົບຜູ້ໃຫຍ່ ວ່າຊັ້ນຊະ. ຜູ້ໃຫຍ່ນີ້ກໍວ່າ ໂອ້ຍ ໂຕເອງກໍວ່າໂຕອັນນັ້ນເກັ່ງວ່າ. ທີນີ້ກໍບອກວ່າ ໂອ້ຍ ນົກຈິກນ້ອຍນັ້ນກໍບອກວ່າ ໂອ້ຍ ພໍ່ເຖົ້າເອີຍ ຂ້ອຍຂໍໂທດ ຂ້ອຍຂໍອະໄພ, ຂ້ອຍຂໍໂທດ ຂ້ອຍຂໍອະໄພ, ຂ້ອຍຜິດໄປແລ້ວ, ຂ້ອຍພາດໄປແລ້ວ, ກໍຍ້ອນວ່າຂ້ອຍຜິດຂ້ອຍພາດນີ້ແລ້ວ, ເຈົ້າໃຫ້ຂ້ອຍ ໃຫ້ອະໄພໃຫ້ຂ້ອຍໄດ້ບໍ່ ວ່າຊັ້ນ. ນົກຈິກນົກຈາບບໍ່ໃຫ້ອະໄພ, ບາດນິ່ງກັນແລ້ວບາດນີ້. ເອົາ ເຂົາເອີ້ນວ່ານິ່ງກັນແລ້ວ. ນົກຈິກໃຫຍ່ນີ້ກໍນິ່ງ, ນົກຈິກນ້ອຍ, ນົກຈິກນ້ອຍກໍວ່າ ເອົາ ແບ່ງພັກແບ່ງພວກ ວ່າຊັ້ນ. ບາດນີ້ກໍພາກັນບິນອອກໄປຫາກິນ, ຫາກິນຕາມທົ່ງຕາມທ່າ, ຕາມຕົ້ນໝອກຕົ້ນໄມ້, ຕາມຕົ້ນໄມ້ໃບຫຍ້າ, ກໍໄປຖືກບ່ວງນາຍພານ. ບາດນີ້ນົກຈິກໃຫຍ່ກໍ ເອົາເບິ່ງ, ຖ້າເຈົ້າວ່າເຈົ້າກໍວ່າເຈົ້າເກັ່ງ, ເອົາເບິ່ງນູ ເຈົ້າໜຸ່ມເຈົ້ານ້ອຍ ເຈົ້າວ່າເຈົ້າເກັ່ງ, ເຮັດເບິ່ງນູ ບິນເອົາໃຫ້ໜີອອກຈາກບ່ວງນາຍພານນີ້ໃຫ້ໄດ້ເບິ່ງນູ. ນົກຈິກນ້ອຍກໍບອກວ່າ ເອົ້າ ເຈົ້າກໍວ່າເຈົ້າເປັນຜູ້ຫຼັກຜູ້ໃຫຍ່ ເຈົ້າເກັ່ງ, ເອົ້າ ເຈົ້າກໍເຈົ້າບິນ, ພວກຂ້ອຍມື້ນີ້ບໍ່ບິນ. ແບ່ງເປັນພັກເປັນພວກ ເປັນໝູ່ເປັນຝູງ ເປັນຈ່າເປັນຝູງໄປແລ້ວບາດນີ້. ຕ່າງຄົນຕ່າງບໍ່ບິນ, ຕ່າງຄົນຕ່າງນິ່ງກັນ, ໃສ່ຮ້າຍປ້າຍສີກັນ, ອະລຸງຕຸງນັງ. ໂອ້ຍ ນົກຈິກນົກຈາບ ຈາກທີ່ເຄີຍສາມັກຄີກັນ ກໍມາແຕກຝ່າຍ, ແຕກຄວາມສາມັກຄີ, ແບ່ງຝັກແບ່ງຝ່າຍກັນແລ້ວບາດນີ້ວ່າ ໂອ້ຍ ນາຍພານມາຮອດແລ້ວບາດນີ້. ນາຍພານກໍຍ່າງມາຍ່າງມາ, ພວກຝູງນົກຈິກນັ້ນກໍຖຽງກັນແລ້ວບາດນີ້. ຖຽງກັນ, ຜູ້ນັ້ນກໍຖຽງກັນ, ຜູ້ນີ້ກໍຖຽງກັນ, ຕ່າງແບ່ງພັກແບ່ງພວກກັນນະເນາະ. ຜູ້ໃຫຍ່ກໍຖຽງກັນ ຜູ້ນ້ອຍກໍຖຽງກັນ. ຜົນສຸດທ້າຍນາຍພານນີ້ກໍຈັບເອົານົກຈິກນົກຈາບນີ້ເອົາໄປຂາຍຕາມທ້ອງຕະຫຼາດ. ນົກຈິກນີ້ກໍຕາຍໄປແລ້ວບັດ ນົກຈິກນັ້ນກໍຕາຍລົ້ມຫາຍຕາຍຈາກກັນ. ເພາະວ່າຫຍັງ? ກໍໄດ້ສູນພັນ. ເພາະວ່າຫຍັງ? ເພາະວ່າຂາດຄວາມສາມັກຄີ. ນີ້ລະອອກຕົນຍາດໂຍມເອີຍ, ຄວາມສາມັກຄີນີ້ນະ ເປັນຫົນທາງແຫ່ງຄວາມສຳເລັດ. ຖ້າຂາດຄວາມສາມັກຄີນີ້ນະ ມັນກະຊິບໍ່ສຳເລັດ. ເຫັນບໍ່? ຝູງນົກຈິກນົກຈາບນີ້ນະ ຂາດຄວາມສາມັກຄີ, ຂາດຄວາມສາມັກຄີກະເລີຍໄດ້ຕາຍ. ຕາຍແບບອະນາຖາ, ຕາຍແບບຄວາມແຕກແຍກ, ຕາຍແບບບໍ່ມີເຫດບໍ່ມີຜົນ, ຍ້ອນຄວາມຖືໂຕ, ຍ້ອນຄວາມຖືຕົນ, ຍ້ອນແບ່ງຝັກແບ່ງຝ່າຍນີ້ລະ. ເພາະສະນັ້ນແລ້ວ ອອກຕົນຍາດໂຍມເດີ ໂຍມພໍ່ໂຍມແມ່ໂຍມພີ່ ສັດທາສາທຸຊົນທັງຫຼາຍ, ເຮົາເປັນຄົນ ເຮົາກໍຕ້ອງໃຫ້ມີຄວາມສາມັກຄີ, ເຮົາເຮັດງານກໍຕ້ອງມີຄວາມສາມັກຄີ, ເຮັດງານໃຫຍ່ ເຮັດງານນ້ອຍ ເຮັດຫຍັງກະຢ່າ ຕ້ອງມີຄວາມສາມັກຄີ ເອື້ອເຟື້ອເຜື່ອແຜ່. ເພາະສະນັ້ນແລ້ວ ກໍຄືພະອາຈານຊິສ້າງພະພຸດທະຮູບປາງນາກປົກນີ້ລະ ເນຍ ເພື່ອຫຍັງ? ກໍເພື່ອເອົາໄວ້ໃຫ້ລູກໃຫ້ຫຼານ, ກໍເພື່ອເອົາໄວ້ໃຫ້ຄົນລຸ້ນຫຼັງ ເອົາສ້າງໃຫ້ປະເທດຊາດບ້ານເມືອງ, ສ້າງໃຫ້ອອກຕົນຍາດໂຍມໄວ້ກາບໄວ້ໄຫວ້ເປັນທີ່ສັກກາລະບູຊາເນາະ. ກໍພະອາຈານກໍຊິໄດ້ບອກແຈ້ງຂ່າວປ່າວເຕືອນໃຫ້ອອກຕົນຍາດໂຍມໄດ້ຮ່ວມດ້ວຍຊ່ວຍກັນຄົນລະເລັກຄົນລະນ້ອຍ ໄດ້ສົມທົບທຶນເນາະ. ພະອາຈານກໍໃຊ້ງົບປະມານໃນການສ້າງກໍປະມານ 350,000 ບາດເນາະ, 350,000 ບາດ. ເພາະວ່າເປັນພະພຸດທະຮູບປາງນາກປົກ ແກະສະຫຼັກຫີນ. ເພາະສະນັ້ນແລ້ວ ອອກຕົນຍາດໂຍມ, ໂຍມພໍ່ ໂຍມແມ່ ໂຍມພີ່ ສັດທາຍາດໂຍມ ຜູ້ໃດຢາກຈະຮ່ວມສົມທົບທຶນສ້າງພະພຸດທະຮູບ ເອົາໄວ້ເປັນທີ່ສັກກາລະບູຊາ ເອົາໄວ້ເປັນພະປະທານໃນທີ່ສວດມົນປະຕິບັດທຳ ກໍແຈ້ງຂ່າວປ່າວເຕືອນໃຫ້ອອກຕົນຍາດໂຍມໄດ້ຮັບໄດ້ຮູ້ເນາະ ວ່າພະອາຈານກໍຊິໄດ້ແຈ້ງໃຫ້ຮູ້ເດີວ່າຊິສ້າງພະພຸດທະຮູບປາງນາກປົກ ເພື່ອອອກຕົນຍາດໂຍມມີຈິດສັດທາຢາກສົມທົບທຶນ ຄົນລະເລັກຄົນລະນ້ອຍ ຄົນ 10 ພັນ 20 ພັນ ຄົນລະ 5 ບາດ 10 ບາດ ກໍຕາມກຳລັງສັດທາເນາະ. ເຮັດບຸນຢ່າເດືອດຮ້ອນຕົນເອງ ຢ່າເດືອດຮ້ອນຄົນອື່ນເນຍ. ພະອາຈານກໍຄົນໃດຄົນລະເລັກຄົນລະນ້ອຍ ກໍຄືຄວາມສາມັກຄີເນາະ. ເພາະສະນັ້ນແລ້ວ ພະອາຈານກໍແຈ້ງຂ່າວປ່າວເຕືອນ ໄດ້ເທດສະໜາທຳມະມື້ນີ້ກໍສົມຄວນແກ່ເວລາເນາະ. ຂໍໃຫ້ອອກຕົນຍາດໂຍມທັງຫຼາຍ ມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ, ໃຫ້ມີໂຊກມີລາບ ມີສຸຂະພາບແຂງແຮງ ບໍ່ເຈັບບໍ່ຈົນ, ໃຫ້ມີເງິນເຫຼືອກິນເຫຼືອໃຊ້ ເຫຼືອໄວ້ສ້າງບຸນບາລະມີ, ໃຫ້ໂຊກດີລ່ຳລວຍທຸກຄົນທຸກທ່ານດ້ວຍເທີ້ນ.